ປະກາດຂາຍດິນພ້ອມເຮືອນຢູ່ບ້ານເຕົ້າປຸງ ເມືອງໂຂງ ແຂວງຈຳປາສັກ. ເຮືອນຫຼັງນີ້ທາງເຈົ້າຂອງເພິ່ນບໍ່ໄດ້ຢູ່ປະມານ 5-6 ປີເນາະ, ເພິ່ນໄປຄ້າຂາຍຢູ່ເຊ, ເພິ່ນກະໄດ້ໄປເຮັດເຮືອນຢູ່ເຊ, ເພິ່ນກະເລີຍແບບຢາກຂາຍຫຼັງນີ້ອອກເນາະ. ນີ້ກໍຈະເປັນທາງເຂົ້າໄປໝູ່ບ້ານເຕົ້າປຸງເນາະ. ຕາມທີ່ເຮົາໄດ້ສອບຖາມພໍ່ຂອງເຈົ້າຂອງເຮືອນ, ລາວໄດ້ບອກວ່າ ເຮືອນຫຼັງນີ້ຫ່າງຈາກທາງຖະໜົນເລກທີ 13 ເຂົ້າມາປະມານ 5 ຫຼັກປາຍເນາະ, ເປັນເຮືອນໃນໝູ່ບ້ານເຕົ້າປຸງເນາະ, ຫ່າງຈາກແຄມທ່າມາຫັ້ນປະມານ 50-60 ແມັດເນາະ, ເພາະວ່າມັນຈະເປັນທ່ານ້ຳເນາະ. ຕອນນີ້ເຮົາກໍມາຮອດແລ້ວເນາະ, ເປັນເຮືອນຫຼັງທີ່ຂ້ອຍຊີ້ເຂົ້າໄປເນາະພີ່ນ້ອງ. ນີ້ຈະເປັນເສັ້ນທາງເຂົ້າໄປໃນເຮືອນເພິ່ນເດີ. ແຕ່ກ່ອນເພິ່ນກໍເປັນຫົນທາງໃຫຍ່ເນາະ, ພໍບໍ່ໄດ້ຢູ່ ບາດນີ້ແບບວ່າກົກໄມ້ກົກຕອກກໍແບບກະເກີດ ແລ້ວກໍມີຂີ້ຫຍ້າຂີ້ເຫຍື້ອຫັ້ນນະ. ນີ້ກໍຈະເປັນແດນຂ້າງໜຶ່ງເນາະ, ກົກໄມ້ກໍຈົນໃຫຍ່ວ່າຊັ້ນຊະ. ດິນເພິ່ນນີ້ກໍຕາມຮົ້ວອ້ອມເລີຍເນາະ. ຕາມທີ່ເຮົາໄດ້ປະເມີນເບິ່ງຫັ້ນ ຄວາມກວ້າງກໍຢູ່ທີ່ປະມານ 20 ປາຍແມັດເນາະ, ແຕ່ບໍ່ຮູ້ວ່າ 20 ເທົ່າໃດ. ແຕ່ວ່າມີໜັງສືໃບຂາວເດີ, ເພາະວ່າລາຍລະອຽດຈະຢູ່ໃນໜັງສືເລີຍເນາະ. ຄວາມຍາວຂອງດິນນະກໍຊິໄດ້ຢູ່ປະມານ 40 ປາຍແມັດ, ຂະໜາດຄວາມກວ້າງຂອງເຮືອນຢູ່ທີ່ 8 ແມັດ, ຄວາມຍາວຢູ່ທີ່ 16 ແມັດເນາະ, ມີເຮືອນຄົວຫ້ອງນ້ຳ. ອັນນີ້ກໍຈະເປັນໂຊນໜ້າບ້ານ ເກີຍອອກມາທາງລົງຫົວຄັນໄດເນາະ. ເສົານີ້ກໍຄືເສົາບັກໃຫຍ່ເລີຍເນາະພີ່ນ້ອງ. ດິນກໍຈະມີລັກສະນະໜ້າບ້ານນີ້ກວ້າງໜ້ອຍໜຶ່ງເນາະ, ແລ້ວກະທາງຂ້າງນີ້ກໍສາມາດແບບວ່າເຮັດຕໍ່ກັນສົງກັນສາດອອກມາໄດ້ເລີຍ ເພາະວ່າພື້ນທີ່ດິນນະຍັງກວ້າງ. ອັນນີ້ກໍຈະເປັນບັນຍາກາດພາຍໃນເຮືອນເນາະ, ເພິ່ນກໍຈະມີຫ້ອງນ້ຳ ແລ້ວກະເຮືອນຄົວ. ເຮືອນຍັງບໍ່ທັນປູກະໂດເນາະ, ແລ້ວກະຍັງບໍ່ທັນທາສີ. ພໍດີເພິ່ນກໍເລີຍຍ້າຍໜີກ່ອນ. ນີ້ຈະເປັນຫ້ອງນອນອີກຫ້ອງໜຶ່ງເນາະ. ເຂົ້າມາພາຍໃນນີ້ກວ້າງເດີ ກວ້າງເນາະພີ່ນ້ອງ. ນີ້ເລີຍ ເພາະວ່າພໍ່ເພິ່ນຫາພາເຮົາເຂົ້າມາເບິ່ງ. ນີ້ ມຸງກະເບື້ອງ ແລ້ວກະໂຄງໄມ້ ຍັງບໍ່ທັນໄດ້ຕີເພດານເນາະ. ນີ້ ພາມາເບິ່ງພາຍໃນຫ້ອງນອນ. ມີສອງຫ້ອງນອນເນາະ. ອັນນີ້ເປັນບັນຍາກາດຂ້າງໆຂອງເຮືອນ. ຜູ້ໃດສົນໃຈລາຄາ 350 ລ້ານກີບເດີ.